ສະບາຍດີ ພີ່ໆນ້ອງໆ ເພື່ອນມິດທັງຫຼາຍເນາະ. ອັນມື້ນີ້ລະ ເກັບພາບບັນຍາກາດຍາມເຊົ້າ ຢູ່ທົ່ງໄຮ່ທົ່ງນາເດີ. ທາງພໍ່ບ້ານພາເລາະນີ້ລະ ໄດ້ມານອນຢູ່ກະທ່ອມທຳໃຈນີ້ເນາະ ກໍເປັນເວລາສອງຄືນແລ້ວເນາະ ສອງມື້ສອງຄືນ. ມາເບິ່ງໄຮ່ເລາະໄຮ່ເລາະນານະ ອັນນີ້ມັນຄືອັນນັ້ນເດີ ຄືກອງເສດໄມ້ນີ້ລະ ເພິ່ນໄດ້ບັກກົກໄມ້ກົກຕອກເນາະ ກົກມະຂາມຂອງຂ້າພະເຈົ້ານີ້ລະ ກົກມະຂາມຂອງພໍ່ບ້ານພາເລາະນີ້ລະເນາະ ກໍຢູ່ທາງໃນດິນນີ້ລະ ໃນດິນຂອງພໍ່ບ້ານພາເລາະນີ້ລະ ໄດ້ປູກມາຫຼາຍປີແລ້ວ ເກືອບຈະເຂົ້າ 17 18 ປີແລ້ວ ໄດ້ປູກມາເນາະ ແລ້ວກໍໄດ້ລາຍຮັບ ສາມາດສ້າງລາຍຮັບໃນຕົ້ນມະຂາມທັງໝົດນີ້ ກໍມີຢູ່ປະມານໝ່ອງ 14 15 ຕົ້ນເນາະ. ແຕ່ລະປີກໍມັນເປັນໝາກເນາະ ເປັນໝາກແລ້ວກໍມັນສຸກແລ້ວ ເຮົາກໍມາສັ່ນເອົາ ມາສັ່ນເອົາແລ້ວກໍໄປນັ້ນເນາະ ໄປແກະເມັດມັນອອກນະ ແກະໃນມັນຫັ້ນລະ ແກະເມັດມັນອອກ ແລ້ວກໍເອົາໄປຂາຍຢູ່ປະເທດເພື່ອນບ້ານ ຄືວ່າຢູ່ຕະຫຼາດນັດເນາະ ຕະຫຼາດນັດປາກເຊບັ້ງໄຟເນາະ ຢູ່ຝັ່ງໄທພຸ້ນລະ. ກໍໄດ້ຢູ່ປີລະ 800,000 700,000 ປີລະລ້ານກໍມີ ອີງໃສ່ປີມັນເປັນຫຼາຍ ປີມັນບໍ່ເປັນຫຼາຍເນາະ. ກໍຖືວ່າບັດຊາວບ້ານເຂົາເຈົ້າມ້າງຮົ້ວເຂົ້າມາແລ້ວເນາະ ມ້າງຮົ້ວເຂົ້າມາແລ້ວກໍມາຕັດມາກົ້ນເອົາຈັກສະຕິນນີ້ແຫຼະ ຕັດກໍໄດ້ ນີ້ລະທ່ານຜູ້ຊົມເດີ ກໍເສຍຫາຍແລ້ວ ຕັດຂາດລາຍຮັບນະ ຊິເຮັດແນວໃດເນາະ. ສະນັ້ນກໍທາງພໍ່ບ້ານພາເລາະກໍໄດ້ມາເກັບພາບບັນຍາກາດໃຫ້ໄວ້ເນາະ ເປັນທີ່ລະລຶກ ລູກຫຼານບ້ານເມືອງເຮັດໃສ່ເຮົາແບບນີ້ນະ. ຄວາມຈິງຮົ້ວເຮົາກໍຮົ້ວໃສ່ຕາໜ່າງພຸ້ນແຫຼະ ເດ້ນະ ຮົ້ວກໍສ່ຳນີ້ແຫຼະ ຕາໜ່າງອ້ອມໝົດ ເຂົາເຈົ້າກໍປີນເຂົ້າມາ.